ບ້ານດົງນາໂຊກໃຕ້ ເມືອງສີໂຄດຕະບອງ ນະຄອນຫຼວງວຽງຈັນ ຖືກປະກາດຮັບຮອງເປັນບ້ານພັດທະນາທາງດ້ານແຮງງານ ແລະ ສະຫວັດດີການສັງຄົມ. ພິທີປະກາດບ້ານດົງນາໂຊກໃຕ້ ເມືອງສີໂຄດຕະບອງ ນະຄອນຫຼວງວຽງຈັນ ເປັນບ້ານພັດທະນາທາງດ້ານແຮງງານ ແລະ ສະຫວັດດີການສັງຄົມ ໄດ້ຈັດຂຶ້ນໃນວັນທີ 30 ຕຸລາ 2025 ຢູ່ທີ່ວັດຈອມໃຕ້ ບ້ານດົງນາໂຊກໃຕ້ ໂດຍການເຂົ້າຮ່ວມຂອງທ່ານ ສັນຕິ ວັນນະສຸກ ຮອງປະທານຄະນະກຳມະການປົກຄອງເມືອງສີໂຄດຕະບອງ, ທ່ານ ສົມເດັດ ວົງພູທອງ ຮອງຫົວໜ້າພະແນກແຮງງານ ແລະ ສະຫວັດດີການສັງຄົມນະຄອນຫຼວງວຽງຈັນ ພ້ອມດ້ວຍພາກສ່ວນກ່ຽວຂ້ອງ. ທ່ານ ໄພທູນ ຍອດອຸດົມ ນາຍບ້ານດົງນາໂຊກໃຕ້ ໄດ້ຂຶ້ນຜ່ານບົດສະຫຼຸບຜົນການສ້າງຄອບຄົວບ້ານພັດທະນາດ້ານແຮງງານ ແລະ ສະຫວັດດີການສັງຄົມວ່າ ບ້ານດົງນາໂຊກໃຕ້ເປັນບ້ານໜຶ່ງໃນ 60 ບ້ານຂອງເມືອງສີໂຄດຕະບອງ ນະຄອນຫຼວງວຽງຈັນ, ມີ 620 ຄອບຄົວ, 802 ຫຼັງຄາເຮືອນ, ມີພົນລະເມືອງ 3,485 ຄົນ. ການປະກອບອາຊີບຂອງປະຊາຊົນແມ່ນແຕກຕ່າງກັນ, ທ່າແຮງຕົ້ນຕໍຂອງບ້ານແມ່ນການຄ້າ, ການບໍລິການ, ຫົວໜ່ວຍທຸລະກິດ, ຜູ້ປະກອບການ ແລະ ປະຊາຊົນ, ເຊິ່ງເປົ້າໝາຍຂອງໂຄງການ ເພື່ອຮັບປະກັນໃຫ້ປະຊາຊົນທີ່ເປັນກຳລັງແຮງພາຍໃນບ້ານ ມີວຽກເຮັດງານທຳ, ໄດ້ຮັບການພັດທະນາສີມື ແລະ ມີລາຍໄດ້ສົມເຫດສົມຜົນ, ມີການຄຸ້ມຄອງແຮງງານພາຍໃນ ແລະ ຕ່າງປະເທດຕາມກົດໝາຍ ແລະ ລະບຽບການ, ທັງໄດ້ຮັບຄວາມສະເໝີພາບ, ຄວາມສາມັກຄີ, ເອື້ອເຟື້ອ ທີ່ເປັນປະເພນີອັນດີງາມຂອງປະຊາຊົນພາຍໃນບ້ານ ໃຫ້ໄດ້ຮັບການສົ່ງເສີມຢ່າງກວ້າງຂວາງ, ໄປພ້ອມກັບການເສີມຂະຫຍາຍສິດເປັນເຈົ້າຂອງປະຊາຊົນພາຍໃນບ້ານ ເຂົ້າຮ່ວມການຈັດຕັ້ງປະຕິບັດແຜນພັດທະນາດ້ານແຮງງານ ແລະ ສະຫວັດດີການສັງຄົມຢ່າງທົ່ວເຖິງ ແລະ ຮັບປະກັນການນຳພາ, ການຄຸ້ມຄອງທີ່ເປັນເອກະພາບ ແຕ່ຂັ້ນສູນກາງລົງຫາທ້ອງຖິ່ນຮາກຖານບ້ານ, ໄດ້ປຸກລະດົມປະຊາຊົນໃນເກນອາຍຸ 14 ຫາ 60 ປີ ມີສ່ວນຮ່ວມ, ມີພື້ນຖານໂຄງລ່າງທີ່ສະດວກ, ເຮັດໃຫ້ບ້ານມີການພັດທະນາຢ່າງຕໍ່ເນື່ອງ. ການຈັດຕັ້ງປະຕິບັດແມ່ນໄດ້ດຳເນີນຕາມສາມບາດກ້າວ ແລະ ຫ້າຂັ້ນຕອນຄື ບາດກ້າວກະກຽມ, ບາດກ້າວການປະຕິບັດຕົວຈິງ, ບາດກ້າວສະຫຼຸບຖອດຖອນບົດຮຽນ. ເວົ້າລວມແລ້ວ, ການຈັດຕັ້ງປະຕິບັດແມ່ນມີຜົນສຳເລັດຕາມລະດັບຄາດໝາຍທີ່ວາງໄວ້. ປະຊາຊົນພາຍໃນບ້ານໄດ້ຮັບການສຶກສາອົບຮົມ, ຮຽນຮູ້ກົດລະບຽບດ້ານແຮງງານ ແລະ ສະຫວັດດີການສັງຄົມ, ມີວຽກເຮັດງານທຳຖືກຕ້ອງຕາມລະບຽບກົດໝາຍ. ສະມາຊິກໃນຄອບຄົວໄດ້ເຂົ້າກອງທຶນຊ່ວຍເຫຼືອເຊິ່ງກັນແລະກັນ, ມີຄວາມສາມັກຄີ, ມີຊີວິດການເປັນຢູ່ທີ່ດີ, ໄດ້ຮັບການຄຸ້ມຄອງດ້ານແຮງງານ. ໃນຕໍ່ໜ້າຍັງຈະໄດ້ເອົາໃຈໃສ່ສືບຕໍ່ ເພື່ອຮັບປະກັນໃຫ້ປະຊາຊົນທີ່ເປັນກຳລັງແຮງພາຍໃນບ້ານ ມີວຽກເຮັດງານທຳ, ມີການພັດທະນາສີມືແຮງງານຢ່າງສົມເຫດສົມຜົນ ແລະ ໄດ້ຮັບການຄຸ້ມຄອງແຮງງານທີ່ດີ, ມີຄວາມສະເໝີພາບ, ມີຄວາມສາມັກຄີຮັບປະກັນ ແລະ ສົ່ງເສີມຂະຫຍາຍສິດເປັນເຈົ້າຂອງປະຊາຊົນພາຍໃນບ້ານ ໃຫ້ໄດ້ເຂົ້າຮ່ວມການຈັດຕັ້ງປະຕິບັດແຜນພັດທະນາດ້ານແຮງງານ ແລະ ສະຫວັດດີການສັງຄົມຢ່າງທົ່ວເຖິງ. ໃນພິທີໄດ້ມີການຜ່ານຂໍ້ຕົກລົງປະກາດຮັບຮອງເອົາບ້ານດົງນາໂຊກໃຕ້ ເປັນບ້ານພັດທະນາດ້ານແຮງງານ ແລະ ສະຫວັດດີການສັງຄົມ, ໄດ້ມອບໃບຢັ້ງຢືນໃຫ້ບ້ານ ແລະ ໃຫ້ແກ່ປະຊາຊົນ 425 ຄອບຄົວ ທີ່ມີມາດຖານເງື່ອນໄຂ. ຈາກນັ້ນ, ໃນຕອນທ້າຍກໍໄດ້ມີການເປີດປ້າຍ ແລະ ລັ່ນຄ້ອງ ເພື່ອເປັນການປະກາດຮັບຮອງເອົາບ້ານດົງນາໂຊກໃຕ້ ເປັນບ້ານພັດທະນາດ້ານແຮງງານ ແລະ ສະຫວັດດີການສັງຄົມຢ່າງເປັນທາງການອີກດ້ວຍ.